ເນື່ອງໃນໂອກາດວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີທີ່ຈະມາເຖິງນີ້, ສະຫະພັນແມ່ຍິງນະຄອນຫຼວງວຽງຈັນໄດ້ກະກຽມຫຼາຍກິດຈະກຳ ເພື່ອສະເຫຼີມສະຫຼອງພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງ. ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ວັນແມ່ຍິງສາກົນປີນີ້ມີຄວາມໝາຍສຳຄັນຍິ່ງ, ເຊິ່ງເປັນການລະນຶກເຖິງປະຫວັດແຫ່ງການຕໍ່ສູ້ຂອງກຳມະກອນຍິງ ທີ່ໄດ້ລຸກຂຶ້ນທວງເອົາສິດທິ, ຄວາມຍຸຕິທຳ, ການຫຼຸດຜ່ອນຊົ່ວໂມງເຮັດວຽກ ແລະ ຄ່າແຮງງານທີ່ເທົ່າທຽມກັບເພດຊາຍ. ໃນທຸກໆປີ ໃນເມື່ອເວລາຮອດວັນທີ 8 ເດືອນ 3 ແມ່ຍິງໃນທົ່ວໂລກ ໂດຍສະເພາະກໍແມ່ນຢູ່ ສປປ ລາວ ແລ້ວກໍຢູ່ນະຄອນຫຼວງວຽງຈັນຂອງພວກເຮົາ ກໍຈະໄດ້ມີການຈັດຕັ້ງສະເຫຼີມສະຫຼອງວັນທີ 8 ມີນາໃນທຸກໆປີ ແລະ ວັນດັ່ງກ່າວຫັ້ນ ພວກເຮົາກະໄດ້ມີຫຼາຍກິດຈະກຳເນາະ ເພື່ອລະນຶກເຖິງວັນດັ່ງກ່າວຫັ້ນ ແລະ ເພື່ອໃຫ້ບັນດາທ່ານໄດ້ຮັບຊາບເນາະ ຕໍ່ກັບຄວາມເປັນມາຂອງວັນແມ່ຍິງສາກົນນັ້ນເນາະ ກະຄືພວກເຮົາກະໄດ້ຫວນຄືນໃນທຸກໆປີຫັ້ນແຫຼະເນາະ ເອີ້ນວ່າວັນດັ່ງກ່າວຫັ້ນ ມັນກະເປັນວັນທີ່ເອື້ອຍນ້ອງແມ່ຍິງ ໂດຍສະເພາະກະແມ່ນເອື້ອຍນ້ອງເພດຍິງທີ່ເປັນກຳມະກອນຢູ່ໃນໂຮງຈັກໂຮງງານອຸດສາຫະກຳໃນເມື່ອກ່ອນຫັ້ນ ທີ່ເຈົ້າສັກດິນາ ຫຼືວ່າພວກນາຍທຶນຫັ້ນເປັນເຈົ້າຂອງ ລະພວກເຂົາກະໄດ້ສ້າງຮັ່ງຄູນມີ ເອີ້ນວ່າເປັນໄລຍະທີ່ຮຸ່ງເຮືອງຫັ້ນແຫຼະ ໂຮງຈັກໂຮງງານກະແມ່ນມີການພັດທະນາ ສ້າງຮັ່ງຄູນມີໃຫ້ແກ່ສັກດິນານາຍທຶນ ກະແນ່ນອນເນາະ ຍ້ອນແນວນັ້ນສ້າງຮັ່ງຄູນມີ ແຕ່ວ່າກົງກັນຂ້າມເນາະ ບັນດາກຳມະກອນ ຊາວຜູ້ອອກແຮງງານໃນເມື່ອກ່ອນຫັ້ນ ຕ້ອງແມ່ນເອີ້ນວ່າຖືກກົດຂີ່ຂູດຮີດແຮງງານເນາະ ຢ່າງໜັກໜ່ວງ ໂດຍສະເພາະກະແມ່ນກຳມະກອນທີ່ເປັນເພດຍິງຫັ້ນເນາະ ເຂົາເຈົ້າກະແມ່ນຖືກເອົາລັດເອົາປຽບເນາະ ເອີ້ນວ່າໃຊ້ແຮງງານໜັກໜ່ວງ ແລະ ແມ່ຍິງໃນໄລຍະນັ້ນ ໃນເມື່ອກ່ອນຫັ້ນ ເຂົາເຈົ້າກະຖືກເອີ້ນວ່າຖືກດູຖູກດູໝິ່ນເນາະ ຖືກທຸບຕີທໍລະມານ ລະເອື້ອຍນ້ອງແມ່ຍິງຢູ່ໃນໂຮງຈັກໂຮງງານຫັ້ນ ເຂົາເຈົ້າຈຶ່ງມີຄວາມຄຽດແຄ້ນ ເພື່ອເຮັດແນວໃດ ເຂົາເຈົ້າຈຶ່ງຈະໄດ້ຮັບຄວາມຍຸຕິທຳ ເຂົາເຈົ້າເຮັດວຽກ 10 ກວ່າຊົ່ວໂມງ ເຮັດວຽກຄືກັນກັບເພດຊາຍ ແຕ່ວ່າເວລາໄດ້ຄ່າແຮງຫັ້ນເນາະ ກະແມ່ນວ່າໄດ້ຕ່ຳກວ່າເພດຊາຍເນາະ ລະທັງເວົ້າເຖິງການຮັບປະກັນສຸຂະພາບຕ່າງໆກໍເຊັ່ນກັນ ແມ່ນບໍ່ໄດ້ຮັບປະກັນເລື່ອງສຸຂະພາບ ບໍ່ມີການເບິ່ງແຍງດູແລ ໂດຍສະເພາະແມ່ນຜູ້ຖືພາ ຜູ້ເກີດລູກໃໝ່ ຈົນໄປກະທັ່ງແມ່ນລູກຂອງເຂົາເຈົ້າເອງເນາະ ທີ່ເປັນເດັກຫັ້ນ ກະແມ່ນບໍ່ມີການຮັບປະກັນເລື່ອງສຸຂະພາບເລີຍ. ຕໍ່ໜ້າເຫດການດັ່ງກ່າວເນາະ ກະເຮັດໃຫ້ເອື້ອຍນ້ອງແມ່ຍິງຢູ່ໃນຂົງເຂດໂຮງຈັກໂຮງງານນີ້ແຫຼະເນາະ ກະຄືບັນດາຢູ່ບ່ອນອື່ນໆເນາະ ເຂົາເຈົ້າກະໂຮມໂຕກັນເນາະ ອັນນີ້ກະສະແດງເຖິງວ່າເຂົາເຈົ້າກະມີຄວາມຄຽດແຄ້ນ ເພື່ອເຮັດແນວໃດ ເຂົາເຈົ້າຈະທວງໃຫ້ໄດ້ກັບຄ່າແຮງງານຫັ້ນເນາະ ລະກະຫຼຸດຜ່ອນຊົ່ວໂມງເຮັດວຽກ ຄ່າແຮງງານກະໝາຍຄວາມວ່າເຮັດວຽກກະເທົ່າທຽມກັບເພດຊາຍ ລະກະຄ່າແຮງງານກະຕ້ອງໄດ້ເທົ່າກັນ ລະກະຢາກຫຼຸດຜ່ອນເວລາເຮັດວຽກ. ຈາກເຫດການດັ່ງກ່າວກະເຮັດໃຫ້ເຂົາເຈົ້າໄປໂຮມຊຸມນຸມ ລະກະປະທ້ວງ ລະກະເຂົາເຈົ້າກະສາມາດຍາດໄດ້ ເອີ້ນວ່າທວງໄດ້ສິດດັ່ງກ່າວນັ້ນ ຄືກັນກັບຂ້າພະເຈົ້າໄດ້ເວົ້າເມື່ອກີ້ນີ້ ໝາຍຄວາມວ່າເຂົາເຈົ້າກະທວງໄດ້ເວລາເຮັດວຽກທີ່ໄດ້ 8 ຊົ່ວໂມງຫັ້ນ ລະຄ່າແຮງງານກະແມ່ນໄດ້ເທົ່າກັບເພດຊາຍ. ລະກະຈົນວ່າມາຮອດປີ 1910 ກະໄດ້ແມ່ຍິງກະໄດ້ໂຮມໂຕກັນ ເຂົາເຈົ້າກະໄດ້ຈັດກອງປະຊຸມຂຶ້ນເປັນເທື່ອທຳອິດ ທີ່ເວົ້າເຖິງບັນຫາຕ່າງໆທີ່ກ່ຽວກັບແມ່ຍິງ ໂດຍສະເພາະແມ່ນການພັດທະນາແມ່ຍິງເນາະ ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ຫຼືວ່າອັນອື່ນໆທີ່ຕິດພັນກັບແມ່ຍິງ ແລະ ໃນວັນດັ່ງກ່າວຫັ້ນ ໃນປີ 1910 ຫັ້ນ ກອງປະຊຸມສາກົນກ່ຽວກັບບັນຫາແມ່ຍິງທີ່ຈັດຂຶ້ນຢູ່ປະເທດເດນມາກຫັ້ນ ລະກະຮັບຮອງເອົາ ວັນທີ 8 ມີນາໃນທຸກໆປີເນາະ ເປັນວັນແມ່ຍິງສາກົນ. ເພື່ອເປັນການສະເຫຼີມສະຫຼອງວັນສຳຄັນດັ່ງກ່າວນີ້, ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຜັນຂະຫຍາຍແຈ້ງການຂອງສະຫະພັນແມ່ຍິງ ໃຫ້ບັນດາຮາກຖານແມ່ຍິງທົ່ວພະແນກການ ແລະ ເມືອງຕ່າງໆ ເພື່ອສ້າງຂະບວນການ ແລະ ຈັດກິດຈະກຳຢ່າງຟົດຟື້ນ ເປັນຕົ້ນ ການຫວນຄືນມູນເຊື້ອວັນແມ່ຍິງ, ການແຂ່ງຂັນກິລາ, ການສຳມະນາຖາມຕອບຄວາມຮູ້ທົ່ວໄປ ແລະ ອື່ນໆ. ສຳລັບວັນແມ່ຍິງສາກົນຄົບຮອບ 116 ປີ ປະຈຳປີ 2026 ນີ້ເນາະ, ສະຫະພັນແມ່ຍິງນະຄອນຫຼວງວຽງຈັນ ພວກເຮົາກະໄດ້ມີການຜັນຂະຫຍາຍແຈ້ງການຈາກສູນກາງສະຫະພັນແມ່ຍິງລາວ ມາເປັນແຈ້ງການຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ, ເຊິ່ງກະໄດ້ແຈ້ງອອກໃຫ້ບັນດາສະຫາຍ ຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະປະທານສະຫະພັນແມ່ຍິງພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ແລະ ເກົ້າຕົວເມືອງເນາະ, ເພື່ອໃຫ້ເຂົາເຈົ້າໄດ້ມີການສ້າງຂະບວນການກິດຈະກຳຕ່າງໆ ທີ່ຕິດພັນກັບການສະເຫຼີມສະຫຼອງວັນທີ 8 ເດືອນ 3 ເຊິ່ງວ່າໃນປີນີ້ເນາະ ຫຼາຍພາກສ່ວນພວກເຮົາກະໄດ້ແນະນຳໃຫ້ມີການຫວນຄືນມູນເຊື້ອເນາະ ຫຼືວ່າຄວາມສຳຄັນຂອງວັນແມ່ຍິງສາກົນເນາະ ຕິດພັນກັບການສະຫຼຸບວຽກງານຮອບດ້ານຂອງສະຫະພັນແມ່ຍິງຢູ່ຂັ້ນຕົນ ໂດຍສະເພາະກະແມ່ນເນັ້ນໃສ່ບັນດາກິດຈະກຳຕ່າງໆແດ່ເນາະ, ມີການແຂ່ງຂັນກິລາ, ມີການແຂ່ງຂັນສິລະປະ ແລ້ວກະມີການອອກແຮງງານເນາະ ເພື່ອຄຳນັບຮັບຕ້ອນວັນດັ່ງກ່າວ, ນອກຈາກການຫວນຄືນມູນເຊື້ອ ແລະ ການສະຫຼຸບປີນັ້ນເນາະ. ແລະ ສະເພາະສະຫະພັນແມ່ຍິງນະຄອນຫຼວງວຽງຈັນຂອງພວກເຮົາເອງເນາະ ກະຊິມີກິດຈະກຳຫວນຄືນມູນເຊື້ອວັນທີ 8 ມີນາ ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9 ເນາະ ທີ່ພວກເຮົາກຳລັງລົງປາຖະກະຖາ ຫຼືວ່າລົງເຜີຍແຜ່ຢູ່ແຕ່ລະພາກສ່ວນຮາກຖານ ແລ້ວກະບັນດາໜ່ວຍອ້ອມຂ້າງນະຄອນຫຼວງວຽງຈັນ. ເຊິ່ງວ່າປັດຈຸບັນພວກເຮົາກະສຳເລັດໄປແລ້ວເນາະ ຈຳນວນສີ່ພາກສ່ວນເນາະ ແລ້ວກະຈະສືບຕໍ່ອີກເນາະ. ແລະ ຕິດພັນກັນດັ່ງກ່າວ ພວກເຮົາຈະມີການຈັດກິດຈະກຳ ກະຄືວັນທີ 13 ມີນາເນາະ ທີ່ຈະມາເຖິງນີ້ ແມ່ນພວກເຮົາຈະຈັດເປັນການເຜີຍແຜ່ກ່ຽວກັບຂໍ້ຕົກລົງວ່າດ້ວຍການຮັກສາຄວາມສະອາດ ຫຼືວ່າການຮັກສາສິ່ງແວດລ້ອມຢູ່ໃນຕົວເມືອງຂອງພວກເຮົາ. ແລ້ວກະພວກເຮົາຈະໄດ້ຂຶ້ນນຳສະເໜີເປັນການສຳມະນາ ແລ້ວກະມີການຖາມຕອບກ່ຽວກັບວັນແມ່ຍິງສາກົນນີ້ເນາະ. ນອກຈາກນັ້ນ ພວກເຮົາຈະມີການຈັດກິດຈະກຳແລ່ນໄຖ່ເນາະ ດຶງເຊືອກ ຢູ່ສຳນັກງານປົກຄອງນະຄອນຫຼວງວຽງຈັນ ກະຈະໄດ້ເຊື້ອເຊີນທາງເບື້ອງສະຫະພັນແມ່ຍິງບັນດາຮາກຖານໜ່ວຍອ້ອມຂ້າງເຂົ້າຮ່ວມ. ນອກຈາກນັ້ນ ພວກເຮົາກະຈະມີການຈັດການໄປທັດສະນະສຶກສາເນາະ ຢູ່ອ້ອມຂ້າງເນາະ ໂດຍສະເພາະກະແມ່ນຢູ່ຕຳໜັກຜ້າໄໝລາວ ຢູ່ຫ້ອງສິນສາຍໄໝເນາະ ຂອງທາງສູນກາງສະຫະພັນແມ່ຍິງລາວ ທີ່ບັນດາພາກສ່ວນເອື້ອຍນ້ອງແມ່ຍິງຂອງພວກເຮົາມີຄວາມສົນໃຈ ແລະ ພວກເຮົາໄດ້ປະສານສົມທົບໃຫ້ເພິ່ນໄດ້ໄປທັດສະນະສຶກສາຕາມຄວາມເໝາະສົມຫັ້ນເນາະ. ທັງໝົດເຫຼົ່ານີ້ກະແມ່ນການຈັດກິດຈະກຳຂອງປີ 2026 ຂອງສະຫະພັນແມ່ຍິງນະຄອນຫຼວງວຽງຈັນຂອງພວກເຮົາ ຫຼືວ່າສະຫະພັນແມ່ຍິງແຕ່ລະຂັ້ນ. ເນື່ອງໃນໂອກາດວັນທີ 8 ມີນາ, ທ່ານປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຕາງໜ້າຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ ອວຍພອນໄຊອັນປະເສີດມາຍັງການນຳພັກລັດເພດຍິງ, ນັກຮົບປະຕິວັດອາວຸໂສ ແລະ ເອື້ອຍນ້ອງແມ່ຍິງທຸກພາກສ່ວນ ຈົ່ງມີສຸຂະພາບແຂງແຮງ, ມີຄວາມເຂັ້ມແຂງ ແລະ ພ້ອມກັນປະຕິບັດຂໍ້ແຂ່ງຂັນສາມດີ ຄື ເປັນພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ເພື່ອສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ.